ະບາຍດີພີ່ນ້ອງປ້ອງປາຍເບິດທຸກຜູ້ທຸກຄົນເນາະ, ມາພົບກັບສາວນຸ່ຍຄືເກົ່າເນາະ. ມື້ນີ້ສາວນຸ່ຍຊິພາມາກິນຕຳໝາກຫຸ່ງເນາະ, ອາຫານບ້ານເຮົາເອງນີ້ແຫຼະພີ່ນ້ອງ. ຊ່ວງໂຄວິດເນາະ, ໝາກຫຸ່ງກັບໝາກຫຸ່ງຈາກກົກເນາະ. ມື້ນີ້ເຮົາມີຂຽບອັນນີ້ມານຳ, ຂຽບໝູ, ໝູຕິດມັນເນາະ. ນຸ່ຍເອົາໄປຊື້ຊີ້ນໝູ ມັນໄດ້ສ່ວນທ້ອງມາເນາະ, ນຸ່ຍກໍເລີຍມາເຮັດຂຽບໝູໄວ້ກິນກັບຕຳໝາກຫຸ່ງເນາະ. ມີເຂົ້າປຸ້ນມານຳໜ້ອຍໜຶ່ງ ແລ້ວກະແກ້ມກັບຜັກບົວລະພາເນາະ ກັບຜັກຂາວທອງນຳ. ກ່ອນເຮົາຊິໄປກິນເນາະ, ນຸ່ຍຂໍຝາກຊ່ອງແດ່ເດີພີ່ນ້ອງ, ຊ່ອງສາວນຸ່ຍໂນນຍາງເນາະ. ຝາກກົດຕິດຕາມ ກົດໄລ ກົດແຊ ເພື່ອເປັນກຳລັງໃຈໃຫ້ນຸ່ຍແດ່ເດີ. ມາ ບັດນີ້ມາລົງມືກິນກັນເດີພີ່ນ້ອງ, ບໍ່ຫຼົງ ວ່າຊິເວົ້າບໍ່ໄດ້ກໍຫຼົງ. ເອົາເຂົ້າປຸ້ນກ່ອນຊະ, ເດັກເສັ້ນ ຂາດບໍ່ໄດ້ເລີຍນີ້. ໂອ້ ບໍ່ໄດ້ກິນເຫິງນະ. ຂຽບໝູເຮັດເອງ. ມັນເປັນສ່ວນພື້ນທ້ອງມັນເນາະ. ຜັກຂາວທອງ. ສຽງແມວ. ແກງຫວານກ່ອນ. ລູກສາວນອນ. ຕຳໝາກຫຸ່ງກັບຜັກບົວລະພານະ ຂອງຄູ່ກັນ. ບໍ່ໄດ້ກິນເຫິງເລີຍ ຄືຈັ່ງແຊບ. ທອດແບບໃໝ່ໆເລີຍ. ຮ້ອນຫຼາຍ ແລ້ວເຂົ້າມາກິນຢູ່ໃນ. ໃບບົວລະພາ ມັນກໍເຜັດຕື່ມກັນໂລດແລ້ວ. ກິນຕອນບ່າຍໆ ແກ້ງ່ວງ. ປ້ອນນົມມັນ. ຂໍອະໄພນຳສຽງລົດເນາະ. ມັນຢູ່ໜ້າບ້ານ ຮ້ານໜ່ວຍຢູ່ກັບໜ້າບ້ານ. ໂຄວິດກໍເພີ່ມຂຶ້ນເລີຍຢູ່ ບໍ່ລົດຈັກເທື່ອ. ຄ້າຂາຍຫຍັງກໍຍາກ. ເຮືອກໍພໍເຮືອບັດນີ້. ຢູ່ໆກໍມີແນວມາເຊີໄພ ມາ ມາ ມາກິນຕໍ່. ລູກສາວ ຄວາມຕື່ນນອນ. ມື້ນີ້ຢູ່ກັບເພິ່ນສອງຄົນ. ເຂົາເຈົ້າໜີເບິດ. ບໍ່ທັນອີ່ມຊ້ຳພີ່ນ້ອງເອີຍ ລູກສາວຕື່ນກ່ອນ. ຄລິບນີ້ເນາະ ແມ່ນກິນຕຳໝາກຫຸ່ງເນາະ ມີຂຽບໝູມານຳແດ່ ແລ້ວກະເຂົ້າປຸ້ນ. ແຊບຢູ່ເນາະ ແຕ່ວ່າບໍ່ທັນອີ່ມ ລູກສາວຕື່ນກ່ອນ. ໄປກ່ອນເດີພີ່ນ້ອງ ພົບກັນໃໝ່ໃນຄລິບໜ້າ.